ທຸກຄົນ ມາຟັງຕໍ່ເລື່ອງທີສອງກັນເລີຍເນາະ ສຳລັບຄ່ຳຄືນນີ້. ສຳລັບເລື່ອງທີສອງນີ້ ອັນນີ້ກໍແມ່ນເລື່ອງກ່ຽວກັບຜີປອບເນາະ. ເລື່ອງຜີປອບນີ້ ເຊື່ອວ່າຫຼາຍໆຄົນກໍເຄີຍໄດ້ຍິນໄດ້ຟັງມາເນາະ, ແຕ່ລະທ້ອງຖິ່ນກໍອາດຈະມີເລື່ອງລາວທີ່ແຕກຕ່າງກັນໄປເນາະ. ແຕ່ເລື່ອງລາວທີ່ຈຸນຈະມາເລົ່ານີ້ ຢ້ຳວ່າເປັນເລື່ອງລາວຕຳນານ ເປັນເລື່ອງເລົ່າໃນສະໄໝແຕ່ກີ້ແຕ່ກ່ອນພຸ້ນແຫຼະເນາະ. ຄຳວ່າຕຳນານນີ້ມັນກໍຜ່ານມາຫຼາຍສິບປີແລ້ວເນາະ, ຫຼາຍສະຕະວັດແລ້ວ. ສະນັ້ນແລ້ວ ຢາກໃຫ້ທຸກຄົນຟັງເພື່ອຄວາມບັນເທີງ, ຟັງເພື່ອຄວາມມ່ວນຊື່ນນຳກັນເດີ. ສະໄໝນັ້ນເນາະ ມີອ້າຍນ້ອງສອງຄົນ, ອາຍຸນຊິຕັ້ງຊື່ເປັນນາມສົມມຸດວ່າ ຊື່ດຳກັບແດງກໍໄດ້ເນາະ. ສອງອ້າຍນ້ອງນີ້ຊື່ດຳຊື່ແດງ ຢູ່ກັບແມ່ໃຫຍ່. ແມ່ໃຫຍ່ນີ້ກໍເຖົ້າແກ່ແຫຼະ, ອາຍຸແບບ 90 ບວກຂຶ້ນໄປພຸ້ນແຫຼະ. ແຕ່ວ່າແມ່ໃຫຍ່ນະ ລາວປ່ວຍເນາະ, ປ່ວຍໂລກຊະລານີ້ແຫຼະ. ແບບວ່ານອນຕິດຕຽງ ຊ່ວຍເຫຼືອຕົວເອງບໍ່ໄດ້. ແຕ່ລະມື້ກໍມີຕັ້ງແຕ່ຫຼານຊາຍດຳກັບແດງນີ້ແຫຼະ ປ້ອນເຂົ້າປ້ອນນ້ຳ ເຊັດຂີ້ເຊັດຍ່ຽວເນາະ, ເວົ້າຄວາມຂີ້ຮ້າຍ. ກໍໃຊ້ຊີວິດມາຢູ່ຈັ່ງຊັ້ນແຫຼະ. ແຕ່ສ່ວນວ່າພໍ່ແມ່ຂອງດຳກັບແດງນີ້ແມ່ນອອກໄປຢູ່ນາ ເບິ່ງໄຮ່ເບິ່ງນາ ເບິ່ງງົວເບິ່ງຄວາຍຫັ້ນແຫຼະ. ດຳກັບແດງກໍຢູ່ບ້ານ ເພາະວ່າຊ່ວງນັ້ນກໍທ່ຽວຮຽນໜັງສືເດ້. ແລ້ວບັດນີ້ກໍມີຢູ່ມື້ໜຶ່ງເນາະ ແລ້ວມີໝູ່ຂອງດຳກັບແດງຫັ້ນ ອັນນີ້ນີ້ຊິຕັ້ງຊື່ວ່າຊາຍກໍໄດ້ເນາະ, ຊື່ນາມສົມມຸດເດີທຸກຄົນ. ຊາຍຫັ້ນ ອາຍຸຜູ້ເພິ່ນຕອນນັ້ນກໍຊິປະມານຮຽນປະຖົມນີ້ ປະມານຈັກປີວະ ຮຽນປະຖົມ ປ.4 ປ.5 ນີ້ ປະມານ 9 ປີ 10 ປີ. ຊິປະມານນັ້ນແຫຼະເນາະ. ແລ້ວບັດນີ້ກໍຊວນກັນໄປນີ້ແຫຼະ ຊວນກັນໄປຫາຫອຍມື້ນັ້ນ ຊວນກັນໄປຫາຫອຍ ຜູ້ຊື່ຊາຍນີ້ແຫຼະ ຜູ້ເປັນໝູ່ຂອງສອງອ້າຍນ້ອງແຫຼະ ມາຊວນກັນໄປຫາຫອຍ. ໄປກໍໄປວ່າຊັ້ນ ກໍພາກັນໄປຫາເລາະຕາມຫ້ວຍໜອງຄອງບຶງນັ້ນແຫຼະ. ແລ້ວບັດນີ້ຜູ້ຊື່ດຳຫັ້ນ ມາທຸກຄົນ ມາຟັງຕໍ່ຈາກຍານເນາະ. ພໍດີວ່າຄວາມຈຳໂທລະສັບເຕັມ ກໍເລີຍຄລິບໄດ້ຕັດໄປເນາະ. ດຽວຊິມາເລົ່າຕໍ່. ຮອດໃສແລ້ວຍານນີ້? ຮອດຊວນກັນໄປຫາຫອຍເນາະ. ບັດນີ້ກໍຜູ້ເປັນໝູ່ຊື່ຊາຍແຫຼະ ມາຊວນດຳກັບແດງເນາະ ເປັນສ່ຽວກັນນີ້ແຫຼະ ພາກັນໄປຫາຫອຍຕາມຫ້ວຍໜອງຄອງບຶງ. ແລ້ວບັດນີ້ຜູ້ຊື່ດຳຫັ້ນ ຜູ້ເປັນນ້ອງຂອງແດງຫັ້ນ ບັງເອີນວ່າໄດ້ໄປຢຽບເປືອກຫອຍ ໄປຢຽບເປືອກຫອຍ ແລ້ວບັດນີ້ກໍເລືອດອອກຫຼາຍແລ້ວເນາະ. ບັດນີ້ເລືອດອອກຫຼາຍ ເລືອດຫັ້ນໄຫຼແບບບໍ່ຢຸດເລີຍນະ ແບບເປືອກຫອຍມັນຄາຢູ່ຕີນຫັ້ນນະ. ພາສາໄທເຮົາກໍແມ່ນເຖົ້າເນາະ ເຖົ້າ. ບັດນີ້ກໍພາກັນມາແລ້ວ ດ້ວຍຄວາມເຈັບປວດເນາະ ເດັກນ້ອຍ ກໍພາກັນມາເຮືອນ. ມາເຮືອນແລ້ວ ຜູ້ຊື່ດຳຫັ້ນ ຜູ້ເປັນນ້ອງຫັ້ນກໍຮ້ອງແບບມັນຄາງມັນປວດຫັ້ນນະ ເຈັບປວດທໍລະມານຢູ່ຈັ່ງຊັ້ນແຫຼະ. ບັດນີ້ເດັກນ້ອຍກໍບໍ່ຈັກຊິເຮັດແລ້ວເນາະ ກໍໄດ້ແຕ່ເບິ່ງແຍງກັນໄປຕາມມີຕາມເປັນຫັ້ນແຫຼະ ກໍໄດ້ແຕ່ປອບໃຈກັນແນວນັ້ນແນວນີ້ແຫຼະ ເບິ່ງກັນ. ບັດນີ້ກໍຜ່ານຄືນນັ້ນໄປເນາະ ກໍນອນຜ່ານ. ສ່ວນວ່າຊາຍກໍກັບມາເຮືອນປົກກະຕິແຫຼະ ຄິດວ່າໝູ່ຄືຊິເຊົາ ຄືຊິສ່ວງຫັ້ນແຫຼະ. ບັດນີ້ຊາຍກໍໄປໂຮງຮຽນ ໄປໂຮງຮຽນມື້ນັ້ນກໍບໍ່ເຫັນດຳກັບແດງໄປໂຮງຮຽນ. ກໍວ່າ ເອ ສອງອ້າຍນ້ອງນີ້ຄືບໍ່ເຫັນມາໂຮງຮຽນມື້ນີ້ ເບິ່ງ ຊິໄປເບິ່ງເພິ່ນກ່ອນ ຫຼືວ່າເພິ່ນເຈັບຕີນມາບໍ່ໄດ້ບໍ່ ວ່າຊັ້ນ. ຜູ້ເປັນຊາຍກໍໄປຫາດຳກັບແດງຢູ່ເຮືອນ ໄປກໍເຫັນຜູ້ດຳຫັ້ນແຫຼະ ຜູ້ເປັນນ້ອງນອນຄາງໂອດໂອຍດ້ວຍຄວາມເຈັບປວດຫັ້ນແຫຼະ ຄາງໂອດໂອຍດ້ວຍຄວາມເຈັບປວດ. ແລ້ວບັດນີ້ ພໍດີຊາຍເອງກໍຮູ້ສຶກຜິດເນາະ ທີ່ວ່າເປັນຕົ້ນເຫດ ທີ່ວ່າໄປຊວນສອງອ້າຍນ້ອງນີ້ໄປຫາຫອຍ ແລ້ວກໍຢຽບເປືອກຫອຍ ເພິ່ນກໍຮູ້ສຶກຜິດ ກໍເລີຍວ່າ ມື້ແລງຊິນອນນຳເດີ ວ່າຊັ້ນ ຊິນອນເປັນໝູ່ຢູ່ເຮືອນ ວ່າຊັ້ນ. ກໍໄປຂໍພໍ່ຂໍແມ່ເນາະ ຂອງຊາຍນີ້ ໄປຂໍພໍ່ຂໍແມ່ເພິ່ນ ຊິໄປນອນນຳດຳກັບແດງ ໄປນອນເປັນໝູ່ແຫຼະ ຮູ້ສຶກຜິດເດ້ ກໍເລີຍມານອນເນາະ. ພໍແຕ່ມານອນແລ້ວ ມີຊ່ວງໜຶ່ງທີ່ວ່າຜູ້ເປັນ ອ້າຍເນາະ ຜູ້ຊື່ແດງຫັ້ນ ໄດ້ໄປເຮັດອີ່ຫຍັງຈັກຢ່າງນີ້ແຫຼະ ກໍເລີຍເຮັດໃຫ້ຊາຍກັບດຳມັນຢູ່ນຳກັນ. ແຕ່ວ່າດຳດ້ວຍຄວາມເຈັບປວດກໍນອນຫຼັບແຫຼະ ຊ່ວງເວລາກາງເວັນນີ້ແຫຼະ. ແລ້ວພໍດີແມ່ໃຫຍ່ຂອງດຳກັບແດງນີ້ ທີ່ວ່າປ່ວຍເປັນອຳມະພຶດອຳມະພາດນັ້ນແຫຼະ ບາດນີ້ລາວກໍແນມເບິ່ງຊາຍຢູ່ຕະຫຼອດເວລານະ ຕັ້ງແຕ່ມາເຮືອນແຫຼະ ແນມສັງເກດແນມເບິ່ງຊາຍແບບ ແນມແບບຄືຈັ່ງວ່າບໍ່ພໍໃຈນະ ແນມໂດຍສາຍຕາທີ່ແຂງກ້າວ. ສັກພັກໜຶ່ງແມ່ໃຫຍ່ນັ້ນກໍລຸກຂຶ້ນມານັ່ງ ແລ້ວກໍກອກມືເອົາຊາຍ ຊາຍ ຊາຍ ມາພີ້ ມາພີ້ ເພິ່ນເອີ້ນ. ຊາຍກໍຕົກໃຈເນາະ ກໍເຂົ້າໄປຫາ ເຂົ້າໄປຫາ ບາດນີ້ແມ່ໃຫຍ່ນັ້ນກໍເອົາໜ້າມາໃກ້ໆ ໜ້າຊາຍນະ ຫັນໜ້າມາໃກ້ໆ ແລ້ວກໍຈັບໂຕຊາຍເນາະ ແລ້ວກໍຜັກອອກ ຍູ້ອອກຫັ້ນນະ ໜີ ໜີ ກູຮ້ອນ ກູຮ້ອນ ມຶງໜີ ໜີ ໜີຈາກເຮືອນກູ ໜີ ກູຮ້ອນ ຢ່າມາໃກ້ກູ ໜີ ໜີ. ແມ່ໃຫຍ່ໄລ່ໃຫ້ຊາຍໜີຈາກເພິ່ນນະ ໃຫ້ເມືອ ໃຫ້ໜີຈາກເພິ່ນ. ຊາຍເອງກໍຕົກໃຈເນາະ ກໍງົງ ເອົ້າ ແມ່ໃຫຍ່ອັນນີ້ຄືເວົ້າແນວນີ້ນະ. ກໍໄດ້ແຕ່ສົງໄສ. ບາດນີ້ຊາຍກໍຄິດວ່າແມ່ໃຫຍ່ນະບໍ່ຢາກໃຫ້ຢູ່ແລ້ວ ກໍຊິເມືອ. ກຳລັງຍ່າງອອກຈາກຮົ້ວເຮືອນນະ ພໍດີຖືກຈັງຫວະດຽວກັບແດງກຳລັງມາ ກໍເລີຍວ່າ ເອົ້າ ຊາຍຊິໄປໃສ ວ່າຊັ້ນ. ໝໍຊາຍກໍເລີຍວ່າ ຊິເມືອແລ້ວ ວ່າຊັ້ນ ແນວແມ່ໃຫຍ່ໂຕບໍ່ໃຫ້ເຮົາຢູ່ ວ່າຊັ້ນ ແມ່ໃຫຍ່ເຈົ້າໄລ່ຂ້ອຍໜີ ໄລ່ຂ້ອຍເມືອ ວ່າຊັ້ນ. ພໍດີຜູ້ເປັນແດງກໍເລີຍວ່າ ເປັນໄປໄດ້ຈັ່ງໃດ ວ່າຊັ້ນ ແມ່ໃຫຍ່ຂ້ອຍປ່ວຍເປັນອຳມະພຶດອຳມະພາດ ລຸກບໍ່ໄດ້ ໄປບໍ່ເປັນ ປາກເວົ້າກໍຍັງບໍ່ໄດ້ ກິນເຂົ້າກໍຍັງບໍ່ຄ່ອຍປ້ອນ ເປັນໄປໄດ້ຈັ່ງໃດວ່າລາວຊິມາລຸກນັ່ງ ແລ້ວກໍມາໄລ່ເຈົ້າໜີ ມາເວົ້າກັບເຈົ້າ. ຂ້ອຍບໍ່ເຊື່ອດອກ ຜູ້ເປັນແດງເວົ້າຫັ້ນນະ. ເຈົ້າບໍ່ຢາກນອນນຳຂ້ອຍກໍວ່າແດ່ ວ່າຊັ້ນ. ຄັນເຈົ້າບໍ່ຢາກນອນ ເຈົ້າກໍເມືອໂລດນະ. ຜູ້ເປັນຊາຍເອງກໍຊິອະທິບາຍຈັ່ງໃດ ຊິເວົ້າຈັ່ງໃດ ແດງກໍບໍ່ເຊື່ອເນາະ ກໍເລີຍຈຳໃຈເມືອວ່າຊັ້ນຊະ. ດ້ວຍຄວາມທີ່ວ່າແມ່ໃຫຍ່ນະບໍ່ໃຫ້ຢູ່ແລ້ວ ລາວກໍເມືອ ມານອນນຳພໍ່ນຳແມ່. ບາດນີ້ພໍຕື່ນເຊົ້າມາເນາະ ຊາຍໄປໂຮງຮຽນ ກໍບໍ່ເຫັນດຳກັບແດງໄປໂຮງຮຽນອີກ ກໍວ່າ ໂອ້ ພວກອັນນີ້ຄືບໍ່ມາໂຮງຮຽນ ຄືຊິແຍ່ແຮງແຫຼະອາການ. ຈັ່ງໃດກໍຍັງຮູ້ສຶກຜິດຄືເກົ່ານະ ຜູ້ເປັນຊາຍນະ. ກໍເລີຍເລີກໂຮງຮຽນ ກໍເລີຍໄປຢາມ ໄປຫຼິ້ນນຳດຳກັບແດງຢູ່ເຮືອນນັ້ນແຫຼະ. ໄປກໍເຫັນແມ່ໃຫຍ່ນະນອນຄືເກົ່າ ນອນຕິດຕຽງຄືເກົ່າ. ບາດນີ້ເບິ່ງອາການຂອງແດງຫັ້ນແຮ່ງແຍ່ລົງກວ່າເກົ່າເນາະ ອາການແບບແຍ່ລົງແລ້ວນະ ແບບຮ້ອງເຈັບປວດຂາ ແບບວ່າມັນອັກເສບແລ້ວນະ ຮ້ອງເຈັບປວດຂາຢູ່ຕະຫຼອດເວລາ ຮ້ອງຄາງຢູ່ຈັ່ງຊັ້ນ ແຮ່ງອາການແຍ່ລົງກວ່າເກົ່າ. ບາດນີ້ຊາຍກໍຮູ້ສຶກອີ່ຕົນໝູ່ເນາະ ກໍເລີຍວ່າ ຈັ່ງໃດກໍຢ່າແຫຼະ ຊິນອນ ຊິນອນເປັນໝູ່ພວກນີ້ແຫຼະ. ແລ້ວກໍເລີຍເວົ້າວ່າ ຊາຍໄປເວົ້າກັບແດງວ່າ ແດງ ວ່າຊັ້ນ ໃຫ້ມຶງໄປບອກພໍ່ກັບແມ່ຕິຢູ່ນາຫັ້ນ ວ່າອາການບັກດຳນີ້ມັນແຍ່ແຮງແລ້ວ ໃຫ້ພໍ່ແມ່ມາເບິ່ງວ່າຊັ້ນຊະ ພໍເອົາໄປໂຮງໝໍກໍເອົາໄປ ເພາະວ່າສະໄໝແຕ່ກີ້ແຕ່ກ່ອນ ຖ້າເວົ້າເລື່ອງໄປໂຮງໝໍນີ້ມັນກໍລຳບາກເນາະ ມັນໄກ ມັນຢູ່ໃນຕົວເມືອງພຸ້ນແຫຼະ. ຖະໜົນຫົນທາງຄືຮູ້ແຫຼະເນາະ ທາງງົວ ທາງຄວາຍ ທາງກວຽນ ມັນກໍໄປມາຫາສູ່ກັນລຳບາກວ່າຊັ້ນຊະ. ຈັ່ງໃດກໍຈັ່ງໃດແຫຼະ ຜູ້ເປັນແດງ ຜູ້ເປັນອ້າຍນະ ກໍຕັດສິນໃຈວ່າຊິໄປເອີ້ນພໍ່ກັບແມ່ຢູ່ນາມາເບິ່ງນ້ອງ. ບາດນີ້ກໍ ຜູ້ເປັນອ້າຍນະກໍຍ່າງ ແຕ່ກີ້ບໍ່ມີລົດມີລານເດ້ ທຸກຍາກລະຍ່າງ ເພື່ອຊິໄປຮອດນາກໍໃຊ້ເວລາຫຼາຍຊົ່ວໂມງນະ ຍ່າງໄປເອີ້ນພໍ່ກັບແມ່. ບາດນີ້ຊາຍເພິ່ນອາສາວ່າຊິຢູ່ເປັນໝູ່ດຳເອງ. ບາດນີ້ກໍຕົກຢູ່ໃນສະຖານະການທີ່ວ່າຊາຍເນາະ ແລ້ວກໍດຳ ຜູ້ຊື່ດຳ ຜູ້ທີ່ວ່າເຈັບປວດຕີນຫັ້ນແຫຼະ ແລ້ວກໍມີແມ່ໃຫຍ່ເນາະ ແມ່ໃຫຍ່ທີ່ນອນປ່ວຍອຳມະພຶກອຳມະພາດແຫຼະ ຢູ່ນຳກັນສາມຄົນ. ບາດນີ້ກໍເວລາຜ່ານໄປຫຼາຍຊົ່ວໂມງແລ້ວ ຊາຍກໍເຂົ້ານອນເນາະ ກໍເຂົ້ານອນໃນມຸ້ງກັບດຳຫັ້ນແຫຼະ. ແມ່ໃຫຍ່ກໍນອນແບບວ່ານອນຫັນໜ້າໃສ່ກັນຫັ້ນນະ ແຕ່ວ່າແມ່ໃຫຍ່ນະຊິຢູ່ໃນພັກອີກພັກໜຶ່ງ ເປັນເຮືອນສອງຊັ້ນນີ້ແຫຼະ ຢູ່ນອກຊານ ແມ່ໃຫຍ່ນອນຢູ່ນອກຊານ ຜູ້ເພິ່ນນະນອນໃນເຮືອນ ກໍແນມເຫັນຢູ່ດອກ. ບາດນີ້ຊາຍກໍເຊືອບຫຼັບໄປເນາະ ເວລາກໍຊິປະມານ 6-7 ໂມງແລງນີ້ແຫຼະ ແຕ່ວ່າມັນງຽບ ມັນມືດເນາະ ບັນຍາກາດເປັນຕານອນຫຼັບຂະໜາດນະ. ຊາຍກໍເຊືອບຫຼັບໄປ ເຊືອບຫຼັບໄປ ບາດນີ້ພໍດີ ໄດ້ຍິນສຽງແມ່ໃຫຍ່ນັ້ນລຸກອອກຈາກຕຽງບ່ອນເພິ່ນນອນນັ້ນແຫຼະ ເຮືອນມັນສັ່ນສະເໜືອນເດ້ ລຸກອອກມາ. ບາດນີ້ຊາຍກໍເລີຍລືມຕາໄປເບິ່ງ ກໍແນມອອກເບິ່ງແມ່ໃຫຍ່ນະ ແມ່ໃຫຍ່ນັ້ນກໍປາກົດວ່າລຸກອອກມາ ແລ້ວກໍນັ່ງຢອງຍໍຢູ່ຕຽງນະ ແລ້ວກໍຫັນຊ້າຍຫັນຂວາ ຫັນຊ້າຍຫັນຂວາແນມ ແລ້ວກໍແລບລີ້ນ ແລ້ວກໍກະໂດດ ໂດດຈາກຕຽງລົງໄປພື້ນ ໂດດປຶບ ແລ້ວກໍໂດດລົງກ້ອງກະລ່າງປຶບ ແລ້ວກໍເຕັ້ນ ເຕັ້ນ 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 ຫາຍເຂົ້າໄປໃນປ່າ. ຊາຍທີ່ເຫັນເຫດການມັນກໍຕົກໃຈ ພະຍາຍາມຊິປຸກໃຫ້ດຳມາເບິ່ງນຳກັນ ດຳກໍໄດ້ແຕ່ນອນເຈັບປວດຄາງຢູ່ຈັ່ງຊັ້ນແຫຼະ. ບາດນີ້ຊາຍກໍຕົກໃຈເນາະ ໂອ້ຍ ແມ່ໃຫຍ່ນີ້ຫາກວ່າປ່ວຍມາຫຼາຍປີແລ້ວ ເປັນອຳມະພຶດອຳມະພາດ ລຸກບໍ່ໄດ້ ໄປບໍ່ເປັນ ບາດນີ້ສາມາດວ່າມາລຸກແລ້ວກໍໂດດລົງກ້ອງກະລ່າງ ແລ້ວກໍຈັກອອກໄປໃສວ່າຊັ້ນ. ບາດນີ້ຊາຍກໍຢ້ານແຫຼະເນາະ ກໍນອນ ນອນຢ້ານຢູ່ຊັ້ນລະ ຜ້າຫົ່ມປົກຫົວ. ສັກພັກໃຫຍ່ໆ ບາດນີ້ໄດ້ຍິນສຽງຄົນມາ ຍ່າງຂຶ້ນຂັ້ນໄດມາ ຍ່າງມາຊ້າໆ ຊ້າໆ ຊາຍກໍເລີຍເອົາຜ້າຫົ່ມປົກຫົວ ກໍເລີຍແຫງນໄປເບິ່ງ ສ່ອງອອກໄປເບິ່ງ ກໍປາກົດວ່າເປັນແມ່ໃຫຍ່ນັ້ນແຫຼະ ແມ່ໃຫຍ່ຂອງດຳແດງນີ້ແຫຼະ ຂຶ້ນມາເທິງເຮືອນ ຄ່ອຍໆຄານ ແລບລີ້ນອອກມາຍາວຂະໜາດ ລີ້ນເພິ່ນນີ້ ແລບລີ້ນ ແລບ ແລບ ແນມຊ້າຍແນມຂວາ ແລ້ວເພິ່ນກໍຄືຈັ່ງວ່າດົມກິ່ນເຂົ້າມາ ຄ້າຍໆຄືໝາໂລດນະ ດົມກິ່ນເຂົ້າມາ ແລ້ວກໍປ້ອນຫົວເຂົ້າມາໃນມຸ້ງ ປ້ອນຫົວເຂົ້າມາໃນມຸ້ງທີ່ວ່າດຳກັບຊາຍນອນຢູ່ ແລ້ວກໍໄປດົມ ກົ້ມຫົວໄປ ໄປດົມຢູ່ບົນຕີນຂອງດຳທີ່ວ່ານອນເຈັບປວດຫັ້ນແຫຼະ ຕີນທີ່ວ່າຢຽບເປືອກຫອຍທີ່ມັນເນົ່າມັນອັກເສບຫັ້ນແຫຼະ ແລ້ວແມ່ໃຫຍ່ເພິ່ນດົມ ດົມ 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 ຄືໝາດົມນີ້ແຫຼະ ແລ້ວກະແລບລີ້ນເລຍຢູ່ບົນບາດແຜຂອງດຳຫັ້ນແຫຼະ ຂອງຫຼານເພິ່ນເອງແຫຼະ ແລບລີ້ນເລຍບົນບາດແຜນັ້ນ ແລ້ວກໍດູດກິນເລືອດ ດູດກິນນ້ຳເລືອດນ້ຳໜອງອີ່ຫຍັງນີ້ແຫຼະ ແລ້ວເພິ່ນກໍເວົ້າວ່າ ໂອ້ຍ ແມ່ໃຫຍ່ນະຈົ່ມວ່າ ໂອ້ຍ ແຊບເດ້ ແຊບອີ່ຫຼີເດ້ ເພິ່ນວ່າ ແຊບໂອ້ຍ ເລືອດບັກດຳນີ້ແຊບໂອ້ຍ ເພິ່ນວ່າ ແລ້ວເພິ່ນກໍເລຍແລບໆໆ ແຮງເພິ່ນເລຍສຽງດັງແລບໆໆເທົ່າໃດຫັ້ນ ດຳແຮງຄາງດ້ວຍຄວາມເຈັບປວດເທົ່ານັ້ນ ແບບ ໂອ້ຍ ແຮງຄາງຂຶ້ນກວ່າເກົ່າ ແຕ່ວ່າຊາຍນະ ພັດຊ່ວຍເຫຼືອສັງບໍ່ໄດ້ອີກ ເພິ່ນຢ້ານເດ້ ຢ້ານແມ່ໃຫຍ່ມີທ່າທາງແປກໆ ຢ້ານໄດ້ແຕ່ນອນຄົດຢູ່ຊັ້ນແຫຼະ ກັ້ນອົກກັ້ນໃຈ ຄິດແຕ່ວ່າປານໃດ ແດງຊິມາກັບພໍ່ກັບແມ່ນະຊິມາ. ສັກພັກໜຶ່ງແມ່ໃຫຍ່ນະເລຍແລ້ວລະ ແລ້ວກໍຄ່ອຍໆຄານເຂົ້າມາ ແລ້ວກໍມານັ່ງຢອງຍໍ ເອົາຕີນນີ້ຢຽບເອິກ ນັ່ງຢອງຍໍຂອງດຳ ນັ່ງຢອງຍໍຢູ່ບົນໂຕດຳນີ້ ແລ້ວເອົາມືນີ້ສອດເຂົ້າໄປໃນໃຕ້ຄໍຂອງດຳ ສອດຍົກຄໍຂຶ້ນມາ ແລ້ວກໍແລບລີ້ນຍາວໆນີ້ເລຍລົງໄປໃນປາກ ເລຍລົງໄປໃນປາກຂອງດຳ ແມ່ໃຫຍ່ນະເລຍລີ້ນເພິ່ນປ້ອນລົງໄປ ເລຍ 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 ເລຍກິນ. ຊາຍທີ່ເຫັນແບບນັ້ນຫັ້ນ ທຸກຄົນລອງຈິນຕະນາການຕາມເນາະ ເຫັນໝູ່ຕົວເອງກຳລັງແບບຖືກແມ່ໃຫຍ່ນະເຮັດແບບນັ້ນນະນະ ຢູ່ຂ້າງໆນີ້ ໄດ້ແຕ່ຕຸ້ມຜ້າຫົ່ມສັ່ນຢູ່ຈັ່ງຊັ້ນແຫຼະ ເຮັດຫຍັງຊ່ວຍເຫຼືອໝູ່ກໍບໍ່ໄດ້ ຊິຮ້ອງກໍບໍ່ກ້າຮ້ອງ. ແມ່ໃຫຍ່ນັ້ນກໍເລຍແລບໆໆຢູ່ຈັ່ງຊັ້ນແຫຼະ ໄດ້ຍິນແຕ່ສຽງຫາຍໃຈຂອງດຳແບບ ຫາຍໃຈເປັນບາດເປັນບາດ ລັກສະນະຄືວ່າຫາຍໃຈບໍ່ອອກ ຄືມີອີ່ຫຍັງມາຕິດລຳຄໍນີ້ນະ ຄ້າຍໆຄືເຮົາແບບກັ້ນໃຈໃນນ້ຳ ດັງກຶດກາດກຶດກາດຢູ່ຈັ່ງຊັ້ນແຫຼະ. ສັກພັກໜຶ່ງກໍໄດ້ຍິນສຽງຄົນຍ່າງມາ ໄດ້ຍິນສຽງແດງ ແລ້ວກໍພໍ່ແມ່ຍ່າງມາ ແລ້ວແມ່ໃຫຍ່ນັ້ນກໍປ່ອຍມືອອກ ແລ້ວກໍແລ່ນອອກໄປຈາກນອກມຸ້ງ ແລ່ນອອກໄປ ແລ້ວກໍໄປນອນຢູ່ຕຽງ ເຮັດຄືບໍ່ມີຫຍັງເກີດຂຶ້ນ. ສັກພັກບາດນີ້ ແດງ ແລ້ວກໍພໍ່ແມ່ຂຶ້ນມາເບິ່ງນ້ອງເນາະ ມາເບິ່ງດຳຫັ້ນນະ ກໍປາກົດວ່າດຳນັ້ນໄດ້ຕາຍແລ້ວ ດຳໄດ້ຕາຍ. ພໍຕາຍຄືຈັ່ງຊັ້ນແລ້ວ ຊາຍໄດ້ສະຕິກໍຊິເລົ່າເຫດການທັງເບິດໃຫ້ແດງ ແລ້ວກໍຜູ້ເປັນພໍ່ເປັນແມ່ໄດ້ຟັງ. ບໍ່ວ່າຊາຍຊິພະຍາຍາມອະທິບາຍຈັ່ງໃດ ເຫດຜົນໃດກໍຢ່າ ແດງ ແລ້ວກໍພໍ່ແມ່ບໍ່ເຊື່ອຄຳທີ່ຊາຍເລົ່າໃຫ້ຟັງ ບໍ່ເຊື່ອວ່າເປັນແນວນັ້ນແນວນັ້ນ ຄືຊາຍພົບເຈີເຫດການຫັ້ນແຫຼະ ບໍ່ເຊື່ອ ເພາະວ່າແມ່ໃຫຍ່ນະນອນຕິດຕຽງມາຫຼາຍປີແລ້ວ ລາວເປັນໄປບໍ່ໄດ້ວ່າຊິລຸກມາຍ່າງ ລຸກມາແລ່ນ ລຸກມານັ້ນມານີ້ ເພາະວ່າລາວປ່ວຍຕິດຕຽງມາຫຼາຍປີແລ້ວນະ ປ້ອນເຂົ້າປ້ອນນ້ຳຢູ່ທຸກມື້. ເມື່ອຊາຍພະຍາຍາມອະທິບາຍຈັ່ງໃດ ເຂົາກໍບໍ່ເຊື່ອ ແຕ່ວ່າຜູ້ເປັນພໍ່ເປັນແມ່ນັ້ນກໍຮ້ອງໄຫ້ເສຍໃຈແລ້ວເນາະ ດ້ວຍຄວາມທີ່ວ່າລູກຕາຍຄືຊັ້ນນະ ຮ້ອງໄຫ້ເສຍໃຈ ບໍ່ຄິດວ່າພໍແຕ່ຢຽບຫອຍຊື່ໆນີ້ກໍຊິຕາຍນະ. ບັດນີ້ເຂົາກໍຈັດພິທີງານສົບເນາະ ຜ່ານໄປ ແຕ່ວ່າຊາຍນີ້ຍັງເປັນຕາບາບຢູ່ ໃຈໜຶ່ງກໍຍັງຮູ້ສຶກຜິດວ່າຊ່ວຍເຫຼືອໝູ່ຕົວເອງບໍ່ໄດ້ ອັນສອງມາກໍຄືເວົ້າໄປແລ້ວບໍ່ມີໃຜເຊື່ອ ເວົ້າໃຜກໍບໍ່ເຊື່ອ ໃຜກໍບໍ່ເຊື່ອ. ແລ້ວບັດນີ້ ຫຼັງຈາກແລ້ວພິທີງານສົບແລ້ວເນາະ ພໍ່ແມ່ຂອງດຳກໍຄາໃຈແຫຼະ ກໍໄປເບິ່ງນຳມົດນຳໝໍ ນຳຄູບາອາຈານ ບ່ອນໃດທີ່ວ່າເປັນໝໍດູໝໍ ເຂົາກໍທັກເຂົາກໍທ້ວງເນາະວ່າ ດຳຕາຍນີ້ບໍ່ແມ່ນຍ້ອນວ່າຢຽບເປືອກຫອຍແລ້ວປ່ວຍຕາຍຫຍັງຕາຍ ດຳຕາຍຍ້ອນວ່າປອບກິນ. ປອບກໍຄືປອບໃນເຮືອນພວກເຈົ້າຫັ້ນແຫຼະ ໝໍທ້ວງເນາະ ໝໍອັນໃດທ້ວງກໍແນວນັ້ນແນວນັ້ນ. ບັດນີ້ທ້ວງຄືຈັ່ງຊັ້ນລະ ພໍ່ແມ່ຂອງດຳກັບແດງຫັ້ນແຫຼະ ກໍເລີຍໄປເອົາໝໍຜີເກັ່ງໆມາ. ພໍແຕ່ໝໍຜີຢຽບຄັນໄດຕີນຂຶ້ນເຮືອນປັບ ທາງແມ່ໃຫຍ່ນະຮ້ອງແລ້ວ ຢ່າໃຫ້ມັນຂຶ້ນມາ ຢ່າໃຫ້ມັນຂຶ້ນມາ ຮ້ອງ ຢ່າໃຫ້ມັນຂຶ້ນມາ ກູຢ້ານມັນແລ້ວ ຢ່າໃຫ້ມັນຂຶ້ນ. ຂໍອະໄພເດີທຸກຄົນ ເມື່ອກີ້ນີ້ຕັດໄປອີກແລ້ວເນາະ ຄວາມຈຳໂທລະສັບເຕັມ ກໍເລີຍໄປໄລ່ລົບຄລິບເກົ່າໆ. ມາ ດຽວມາຟັງຕໍ່ເລີຍທຸກຄົນ. ກຳລັງຮອດບ່ອນວ່າໝໍຜີກຳລັງຂຶ້ນເທິງເຮືອນເນາະ ແລ້ວແມ່ໃຫຍ່ນະຮ້ອງອອກມາວ່າ ຢ່າຂຶ້ນມາ ຢ່າຂຶ້ນມາ ບໍ່ໃຫ້ໝໍຜີຂຶ້ນມານະ. ພໍ່ແມ່ທັງດຳກັບແດງກໍຕົກໃຈເນາະ ຈາກທີ່ວ່າແມ່ໃຫຍ່ ແມ່ຂອງເພິ່ນເອງນະ ບໍ່ເຄີຍປາກບໍ່ເຄີຍເວົ້າ ແຕ່ນີ້ອອກປາກເວົ້ານະ ລາວເອງກໍຕົກໃຈ ກໍເລີ່ມເຊື່ອເດ້ ກັບຄຳທີ່ວ່າຊາຍເວົ້າເນາະ ກໍເລີ່ມເອະໃຈເຊື່ອແຫຼະ. ພໍແຕ່ໝໍຜີຢຽບຄັນໄດເຮືອນຂຶ້ນໄປປັບເນາະ ລາວບໍ່ທັນໄດ້ເຮັດພິທີຫຍັງຊ້ຳ ພໍດີແມ່ໃຫຍ່ນັ້ນກໍໃຈຂາດ ແມ່ໃຫຍ່ນັ້ນໃຈຂາດຕາຍ. ໝໍຜີກໍເວົ້າວ່າ ແມ່ພວກເຈົ້ານີ້ຖືກຜີປອບກິນມາຫຼາຍປີແລ້ວ ລາວປ່ວຍລາວໂຊ ແລ້ວຜີປອບມັນມາເຫັນ ແລ້ວມັນມາສິງໃນຮ່າງແມ່ພວກເຈົ້າ ພວກເຈົ້າລ້ຽງຜີປອບແລ້ວທຸກມື້ນີ້ ພວກເຈົ້າລ້ຽງຜີປອບ. ພໍແຕ່ວ່າໝໍເວົ້າເສັດຄຳນັ້ນປັບເນາະ ຈົບຄຳນັ້ນປັບ ແມ່ໃຫຍ່ທີ່ວ່າອັນນັ້ນ ລາວກໍມີກິ່ນຂຶ້ນມາທັນທີໂລດ ກິ່ນເນົ່າຂຶ້ນມາທັນທີເລີຍ ທັງໆທີ່ວ່າຄົນຕາຍບໍ່ທັນຮອດຊົ່ວໂມງ ລາວມີກິ່ນເນົ່າເໝັນອອກມາໂລດ ລັກສະນະຄືວ່າລາວຕາຍມາຫຼາຍປີແລ້ວນະ. ຜີປອບມັນກິນເບິດແລ້ວທາງໃນ ມັນອາໄສວ່າລ້າງຢູ່ຊື່ໆ ແລ້ວລູກເຈົ້າກັບຜີປອບອັນນີ້ມັນກິນວ່າຊັ້ນ. ນີ້ ຄືວ່າຜົວເມຍຜູ້ເມືອແລ້ວນີ້ ເມືອແລ້ວ ມີຄົນຢູ່ບໍ່? ໂອ້ ຕົກໃຈເນາະ. ບັດນີ້ ເລົ່າໄປລະແວງໄປເນາະທຸກຄົນເນາະ. ຫຼັງຈາກນັ້ນກໍເມື່ອໝໍຜີເວົ້າຄືຊັ້ນເນາະ ວ່າຜີປອບມາກິນແມ່ໃຫຍ່ ວ່າແນວນັ້ນແນວນີ້ ບັດນີ້ພໍ່ແມ່ເພິ່ນກໍເລີຍເຊື່ອວ່າ ທີ່ຊາຍເວົ້າມາທັງເບິດນັ້ນເປັນຄວາມຈິງເນາະ. ພໍ່ແມ່ເພິ່ນກໍເລີຍເຊື່ອ. ແລ້ວບັດນີ້ຍ້ອນກັບຄືນອີກທຸກຄົນ ຢູ່ບ່ອນວ່າ ຈື່ໄດ້ບໍ່ວ່າມື້ແລກທີ່ວ່າຊາຍມາຫຼິ້ນເຮືອນຂອງດຳກັບແດງ ເພື່ອຊິມາຢ້ຽມມາຢາມຫັ້ນ ທີ່ວ່າແມ່ໃຫຍ່ເພິ່ນເອີ້ນມາວ່າ ມານີ້ ມານີ້ຫັ້ນ ເອີ້ນຊາຍມາຫາຫັ້ນ. ແລ້ວເພິ່ນຈັບໂຕຊາຍຫັ້ນ ເພິ່ນຮ້ອນ ຍ້ອນວ່າຊາຍນະໃສ່ພະ ຊາຍນະໃສ່ພະ ແບບຂອງພະຂອງດີຫັ້ນແຫຼະ ເພິ່ນຮ້ອນ ເຫັນບໍ່ ເພິ່ນໄລ່ໃຫ້ຊາຍເມືອ ໜີໆ ວ່າຊັ້ນ ຢ່າມາເຮືອນນີ້ ຂ້ອຍຮ້ອນ ຂ້ອຍຮ້ອນ. ແລ້ວເພິ່ນເຮັດຫຍັງຊາຍບໍ່ໄດ້ ກໍຍ້ອນວ່າຊາຍນະຂອງພະ. ແລ້ວຕອນທີ່ວ່າຊາຍເຫັນເພິ່ນໂດດລົງຈາກເຮືອນນະ ກໍຄືແບບວ່າເພິ່ນໄປຫາກິນເນາະ ເພິ່ນໄປຫາຢູ່ຫາກິນ ກໍສະແດງວ່າໃນທຸກໆຄືນ ຜີປອບໂຕນັ້ນຫັ້ນ ເມື່ອດຳກັບແດງນອນຫຼັບແລ້ວເນາະ ເພິ່ນກໍຈະອອກໄປຫາຢູ່ຫາກິນຂອງເພິ່ນຫັ້ນນະ. ເພິ່ນກໍຈະອອກໄປຫາຢູ່ຫາກິນຂອງເພິ່ນທຸກຄືນ ທຸກຄືນ ແຕ່ພໍກາງເວັນມາ ເພິ່ນກໍມາສິງໃນຮ່າງລາວຫັ້ນແຫຼະ. ກໍເຮັດແບບຄືຄົນປ່ວຍປົກກະຕິນີ້ແຫຼະ. ອັນນີ້ກໍແມ່ນເລື່ອງລາວຕຳນານຜີປອບທີ່ອາຍຸນເອົາມາເລົ່າໃຫ້ທຸກຄົນໄດ້ຟັງເນາະ. ທຸກຄົນຄິດເຫັນແນວໃດກັບເລື່ອງນີ້ ກໍສາມາດຄອມເມັນແລກປ່ຽນກັນໄດ້ເດີ. ຖ້າເກີດວ່າອາຍຸນເວົ້າຜິດພາດບໍ່ໄດ້ ກໍຂໍໂທດຂໍອະໄພເນາະ. ຢາກໃຫ້ທຸກຄົນຟັງເພື່ອຄວາມບັນເທີງ ຟັງເພື່ອຄວາມມ່ວນຊື່ນຫັ້ນແຫຼະເນາະ ຫຼັກໆ. ທຸກຄົນ ສຳລັບເລື່ອງລາວໃນຄລິບນີ້ກໍຊິໂຈະໄວ້ສ່ຳນີ້ເນາະ. ດຽວມື້ໜ້າມາຟັງຕໍ່ວ່າອາຍຸນຊິມີເລື່ອງລາວຫຍັງມາເລົ່າໃຫ້ທຸກຄົນໄດ້ຟັງ. ແລ້ວກໍນ້ອງໆເດ ມີຫຍັງຢາກເວົ້າບໍ່ ຫຼືວ່າມີເລື່ອງຢາກເອົາມາເລົ່າກໍເລົ່າໄດ້ເນາະ. ມີຜູ້ໃດຊິຕື່ມຊິແຖມບໍ່? ຜູ້ໃດຢາກເວົ້າຫຍັງບໍ່? ມີບໍ່? ເປັນຈັ່ງໃດເລື່ອງນີ້? ຮ້ອນໆ ຮ້ອນຢູ່. ຂົນລຸກ. ນ້ອງຊາຍເພິ່ນວ່າ ອູ້ ຂົນລຸກຢ່າງນີ້ເນາະ. ເລົ່າໄປຈິນຕະນາການໄປນຳ. ຫັ້ນແຫຼະທຸກຄົນ ອັນນີ້ກໍແມ່ນຝາກຜົນງານແດ່ເດີເນາະ. ອັນນີ້ກໍແມ່ນນ້ອງຊາຍຊື່ບິກ ເຄີຍຖ່າຍຄລິບນຳກັນຢູ່ຕະຫຼອດເນາະ ອັນນ້ອງຊາຍຄິງໆແຫຼະ. ອັນນີ້ກໍແມ່ນນ້ອງຮັກເນາະ ຢູ່ບ້ານດຽວກັນ ຊື່ນ້ອງຊາຍເອນ້ອຍ. ເພິ່ນກໍເຄີຍເລົ່າໄປກ່ອນໜ້ານີ້ເນາະ ຄລິບເພິ່ນ ຈັ່ງໃດກໍຝາກໄປຕິດຕາມຮັບຊົມແດ່ເດີທຸກຄົນ. ຍັງມີຫຼາຍເລື່ອງຢູ່ດອກເນາະ ເລື່ອງຈາກຍາດຕິພີ່ນ້ອງ ເລື່ອງຈາກພໍ່ ຜູ້ເຖົ້າຜູ້ແກ່ ຄັນໄດ້ຍິນໄດ້ຟັງມາ ນ້ອງຊາຍເພິ່ນກໍຊິເອົາມາເລົ່າໃຫ້ຟັງເນາະ ເພາະວ່ານ້ອງຊາຍເພິ່ນກໍ ແຮ່ງລາວກໍເປັນທະຫານເນາະ ແຮ່ງໄດ້ອອກໄປຍາມນຳພູນຳຜານຳຊາຍແດນ ຖ້າເກີດວ່າມີເລື່ອງລາວ ເພິ່ນຈະເອົາມາເລົ່າໃຫ້ຟັງແນ່ນອນເນາະ. ແລ້ວອັນນີ້ກໍແມ່ນນ້ອງຊາຍເນາະ ອັນນີ້ກໍແມ່ນຫຼານຊາຍເນາະ ຊື່ສີແຫຼເດີທຸກຄົນ ບໍ່ຮູ້ວ່າກ້ອງເຫັນຫຼືບໍ່ເນາະ ຊື່ສີແຫຼ ຫຍັບເຂົ້າມາໃຫ້ເຂົາເຫັນໜ້າເຫັນຕາຕິ ກໍລາວຜູ້ສາວເດ້. ຜູ້ທາງຫຼັງຫັ້ນກໍນ້ອງຊາຍດຳເນາະ ຊື່ດຳ ຫຼືວ່າຊື່ສັກດຳ ອັນນັ້ນຫັ້ນ ບໍ່ເວົ້າກໍໄດ້ເນາະ ມື້ນັ້ນເນາະ ຫຼານຊາຍນັ້ນເນາະ ຊື່ເບຍເນາະ. ທຸກຄົນ ຈັ່ງໃດກໍຝາກຕິດຕາມພວກເຮົາແດ່ເດີເນາະ ພາຍໃນເດືອນໜຶ່ງ ບາງເທື່ອກໍຊິມີຄລິບຈັ່ງຊີ້ແຫຼະ ອອກໄປຖ່າຍຄລິບຢູ່ໄຮ່ຢູ່ນາບໍ ຫຼືວ່າຢູ່ບ້ານຮ້າງ ຢູ່ວັດຮ້າງ ມື້ວັນສິນວັນໂກນ ເມື່ອມີເວລາເໝາະສົມ ພວກເຮົາກໍຈະໄປຖ່າຍຄລິບແບບນີ້ໃຫ້ທຸກຄົນໄດ້ເບິ່ງເດີເນາະ. ຖ້າທຸກຄົນມັກບັນຍາກາດແບບນີ້ ມັກຫຍັງລຽວໆແບບນີ້ ກໍຄອມເມັນຕຳໜິຕິຊົມພວກເຮົາໄດ້ເນາະ. ເຈີກັນໃນຄລິບຕໍ່ໄປເດີທຸກຄົນ ຂໍໃຫ້ນອນຫຼັບຝັນດີເນາະ ບາຍບາຍ.